ເມືອງເຟືອງແລ້ວ. ໂອ້ ນ້ຳໃສເຢັນດີ ວິວງາມຂະໜາດເລີຍ. ມາອາບນ້ຳເນາະ 2 ໂມງພໍດີງາມ ແດດກຳລັງອ່ອນໆ 3 ໂມງ. ອັນນີ້ກໍເປັນຜາພູເນາະ. ມາກໍໜາວແລ້ວແບບນີ້ ກຳລັງຖ່າຍວິດີໂອຢູ່. ແມ່ນາໄປຫຼິ້ນນ້ຳອະນະ ແມ່ໄປຫຼິ້ນນ້ຳອະ. ໃຫ້ໜ້າໄດ້ຖ່າຍໃຫ້. ບັນຍາກາດຍາມແລງເນາະ ມານັ່ງຈິບເບຍເຢັນໆ ຈິບເບຍລາວ ຄັກແລ້ວ. ນ້ຳກໍພໍດີອາບເນາະ ນ້ຳບໍ່ໄດ້ເລິກຫຼາຍ ແຕ່ນ້ຳຈະໄຫຼແຮງ. ອັນນີ້ເປັນບ່ອນເນາະ ຈຸດສູງສຸດທີ່ບ່ອນເຂົາເຈົ້າຂຶ້ນມາຫຼິ້ນ ເປັນເຮືອນແພທີ່ສູງ ທີ່ຢູ່ເໜືອກວ່າໝູ່. ມື້ນີ້ເປັນວັນຈັນເນາະ ຄົນຈະບໍ່ຫຼາຍ. ຢູ່ພາກພຸ້ນກໍມີຄົນກາງເຕັນເນາະ ເຂົາເຈົ້າມາກາງເຕັນ ກໍຈະມີຫ້ອງໃຫ້ເຂົາເຈົ້ານອນນຳເນາະ ແລ້ວກໍຜູ້ໃດມັກມາກາງເຕັນກໍກາງໄດ້ເນາະ ຕາມແຄມນ້ຳຫັ້ນ ຊູມເຂົ້າໄປ ຫຼັງໃຜຫຼັງມັນເນາະ ງາມ. ຄັນຕອນເຊົ້ານີ້ບັນຍາກາດດີເນາະ ມີນ້ຳໝອກ. ໜາວ ເປັນອາບນ້ຳມັນກໍໜາວຕົວະ. ເບິ່ງນາງແບບເຮົານີ້ ວິດນ້ຳຂຶ້ນໄປນະແມ່ ເຮັດເອເພັກ. ອັນນີ້ເຂົາເອີ້ນວ່າຜາຫຍັງ? ຜາຫຍັງອັນນີ້? ຜາຫຍັງແຫຼະ? ໄອ້ເບິ່ງຜາຫຍັງ? ຜາຕຶງ ຜາຕຶງເນາະ. ແມ່ນທາງເຮົາມາແລ້ວວ່າຜານີ້ນະ ເຮົາເລາະມາແມ່ນບໍ່ ຜາຕຶງ? ທາງເຮົາມາ. ໄປນາງແບບ ເອົາມັນຂຶ້ນສຽງ. ເປັນຈັ່ງໃດບັນຍາກາດຢູ່ນີ້? ສົດຊື່ນ. ຫຼິ້ນນ້ຳໃຫ້ເບິ່ງເດີ. ຖືກນ້ຳຮູ້ສຶກຂາວ. ຣີວິວນະແມ່ ສະຖານທີ່ຄັກຢູ່ບໍ່?